ຕີລາຄາການປະຕິບັດວຽກແກ້ໄຂບັນຫາຍາເສບຕິດບໍລິເວນຊາຍແດນລາວໄທ ໄທລາວ ກອງບັນຊາການທະຫານຊາຍແດນກອງທັບປະຊາຊົນລາວພ້ອມດ້ວຍຄະນະປະຕິບັດງານເພື່ອແກ້ໄຂບັນຫາຍາເສບຕິດບໍລິເວນຊາຍແດນລາວໄທ ຮ່ວມກັບເຈົ້າກົມກິດຈະການຊາຍແດນທະຫານ ແລະ ຄະນະປະຕິບັດງານເພື່ອແກ້ໄຂບັນຫາຍາເສບຕິດບໍລິເວນຊາຍແດນໄທລາວຈັດກອງປະຊຸມເພື່ອແก้ໄຂບັນຫາຍາເສບຕິດບໍລິເວນຊາຍແດນລາວໄທ ໄທລາວຄັ້ງທີ 6 ໃນວັນທີ 16 ມິຖຸນາ 2025 ຢູ່ແຂວງສະຫວັນນະເຂດ ໂດຍການເປັນປະທານຮ່ວມຂອງ ທ່ານພົນຈັດຕະວາ ອຸ່ນຄຳສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ ຫົວໜ້າຄະນະປະຕິບັດງານເพื่ອແก้ໄຂບັນຫາຍາເສບຕິດບໍລິເວນຊາຍແດນລາວໄທ ທ່ານພົນໂທ ນັດຖະພງ ເຫຼົ່າແກ້ວ ເຈົ້າກົມກິດຈະການຊາຍແດນແຫ່ງລາຊະອານາຈັກໄທ ຫົວໜ້າຄະນະປະຕິບັດງານເພື່ອແກ້ໄຂບັນຫາຍາເສບຕິດບໍລິເວນຊາຍແດນໄທລາວພ້ອມດ້ວຍຄະນະປະຕິບັດງານ ແລະ ຄະນະໜ່ວຍປະສານງານທັງສອງຝ່າຍເຂົ້າຮ່ວມກອງປະຊຸມຄັ້ງນີ້ເພື່ອເປັນການປຶກສາຫາລື ແລກປ່ຽນຄຳຄິດເຫັນ ແລະ ສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານຕາມເນື້ອໃນບົດບັນທຶກ ແລະ ຂໍ້ກຳນົດຂອງກອງປະຊຸມຄະນະປະຕິບັດງານເພື່ອສະກັດɁນ ແລະ ແກ້ໄຂບັນຫາຍາເສບຕິດຕາມຊາຍແດນລາວໄທ ໄທລາວຄັ້ງຜ່ານມາ ກອງປະຊຸມຄັ້ງນີ້ໄດ້ເຫັນດີເປັນເອກະພາບໃນຫລາຍມາດຕະການທີ່ສຳຄັນເພື່ອເຮັດໃຫ້ບໍລິເວນຊາຍແດນມີຄວາມສະຫງົບ ມີຄວາມເປັນລະບຽບຮຽບຮ້ອຍ ປາສະຈາກບັນຫາຍາເສບຕິດຢ່າງສິ້ນເຊີງ ນອກຈາກນີ້ຍັງມີການຮ່ວມມືອື່ນໃນລະດັບສູນກາງ ແລະ ທ້ອງຖິ່ນ ຂັນແຂງໃນການປະສານງານແກ້ໄຂໝານຄະດີຢາເສບຕິດເຊິ່ງມີຜົນສຳເລັດຫຼາຍດ້ານເຊັ່ນ ການຍຶດຈັບຢາເສບຕິດ ແລະ ຜູ້ຄ້າລາຍໃຫຍ່ໄດ້ຢ່າງລວງລາຍ ສິ່ງເຫລົ່ານັ້ນເປັນການສະແດງເຖິງການເພີ່ມທະວີສາຍພົວພັນຮ່ວມມືທີ່ດີລະຫວ່າງສອງຊາດ ສອງກອງທັບລາວໄທ ໄທລາວໃຫ້ນັບມື້ເປັນຮູບປະທຳ ແລະ ກ້າວເຂົ້າສູ່ຄວາມເປັນຈິງ ພ້ອມນັ້ນສອງຝ່າຍຍັງຈະໄດ້ກຳນົດແຜນການໃນການແກ້ໄຂບັນຫາຍາເສບຕິດໃຫ້ມີຄວາມສອດຄ່ອງກັນ ແລະ ມີການຈັດຕັ້ງປະຕິບັດໃຫ້ມີປະສິດທິຜົນຍິ່ງຂຶ້ນແໜ່ ໃສ່ເຮັດໃຫ້ຊາຍແດນກາຍເປັນຊາຍແດນແຫ່ງສັນຕິພາບ ມິດຕະພາບ ມີສະຖຽນລະພາບ ແລະ ການຮ່ວມມືດ້ານຕ່າງທີ່ສອດຄ່ອງກັບຖາອຽງຮ່ວມໃນຂົງເຂດອະນຸພາກພື້ນ ທີ່ສອດຄ່ອງwithຖາອຽງຮ່ວມໃນຂົງເຂດອະນຸພາກພື້ນ ແລະ ສາກົນ ທັງເປັນການສາງສະພາບແວດລ້ອມທີ່ເເอื้ອອຳນວຍໃຫ້ສອງປະເທດໄດ້ພັດທະນາກ້າວໄປສູ່ຄວາມສິວິໄລ ແລະ ປາສະຈາກສິ່ງເສບຕິດ ພ້ອມດຽວກັນຍັງເປັນການຮັກສາຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ ເຊິ່ງເປັນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ປະຊາຊົນທັງສອງປະເທດສາມາດທຳມາຫາກິນປະກອບອາຊີບ ເຮັດທຸລະກິດການຄ້າ ການທ່ອງທ່ຽວ ການລົງທຶນ ແລະ ສາມາດເດີນທາງໄປມາຫາສູ່ກັນຢ່າງສະດວກສະບາຍ ແລະ ມີຄວາມປອດໄພ ສຳລັບໄປລາວມີຊາຍແດນຕິດຈອດກັບລາຊະອານາຈັກໄທ ໂດຍມີແມ່ນໍ້າຄອງໄຫລຜ່ານກາງທັງໝົດ 9 ແຂວງ ແລະ ໄດ້ຕິດຈອດກັບ 12 ແຂວງຂອງລາຊະອານາຈັກໄທ ດັ່ງນັ້ນການພົວພັນຮ່ວມມືກັນຈຶ່ງເປັນສິ່ງຈຳເປັນ ແລະ ສຳຄັນໃນການຮ່ວມມືແກ້ໄຂບັນຫາຍາເສບຕິດ ການຄ້າຂາຍສິ່ງຜິດກົດໝາຍ ແລະ ບັນຫາອື່ນຕາມບໍລິເວນຊາຍແດນໃຫ້ຫຼຸດໜ້ອຍຖອຍລົງ ແລະ ໝົດໄປເທື່ອລະກ້າວ ໂອກາດນີ້ຄະນະປະທານທັງສອງຝ່າຍໄດ້ພ້ອມກັນລົງນາມໃນບົດບັນທຶກກອງປະຊຸມ ເພື່ອເປັນການສືບຕໍ່ການພົວພັນຮ່ວມມື ການແລກປ່ຽນຂໍ້ມູນຂ່າວສານຕ່າງຢ່າງຮອບດ້ານໃນການແກ້ໄຂບັນຫາຍາເສບຕິດບໍລິເວນຊາຍແດນລາວໄທ ໄທລາວໃນອະນາຄົດຕື່ມອີກ ລາວໄທຮ່ວມຝຶກຊ້ອມລາດຕະເວນທາງນໍ້າຄັ້ງທີ 3 ແຫຼ່ງຂ່າວຈາກແຂວງຄຳມ່ວນໃຫ້ຮູ້ວ່າ ໜ່ວຍປະສານງານປະຈຳພື້ນທີ່ຊາຍແດນແຂວງຄຳມ່ວນໄປລາວ ແລະ ຊຸດປະສານງານປະຈຳພື້ນທີ່ຊາຍແດນແຂວງນະຄອນພະນົມແຫ່ງລາຊະອານາຈັກໄທໄດ້ຮ່ວມກັນຝຶກຊ້ອມລາດຕະເວນທາງນໍ້າຄັ້ງທີ 3 ເມື່ອບໍ່ດົນມານີ້ທີ່ຂົວມິດຕະພາບລາວໄທແຫ່ງທີ 3 ໂດຍມີທ່ານ ພັນເອກ ບຸນເລີດ ບຸບພາວັນ ຫົວໜ້າການທະຫານກອງບັນຊາການທະຫານແຂວງຄຳມ່ວນ ຫົວໜ້າໜ່ວຍປະສານງານປະຈຳພື້ນທີ່ຊາຍແດນແຂວງຄຳມ່ວນ ແລະ ຖານພົນເຮືອຕີ ນະລົງ ເອມດີ ຜູ້ບັນຊາການໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນໍ້າຄອງ ພ້ອມດ້ວຍພະນັກງານວິຊາສະເພາະໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນໍ້າຄອງເຂດນະຄອນພະນົມເຂົ້າຮ່ວມການຝຶກຊ້ອມລາດຕະເວນຮ່ວມທາງນໍ້າໃນຄັ້ງນີ້ແມ່ນເພື່ອຄວາມເປັນເອກະພາບໃນການປະສານງານຢ່າງກົມກ່ຽວຂອງທັງສອງຝ່າຍໃນການຕ້ານ
และสกัดกั้นปัญหายาเสพติดการค้าขายเถื่อนการเข้าออกเมืองที่ผิดกฎหมายรวมถึงการก่ออาชญากรรมและปัญหาปรากฏการณ์ย่อท้อต่างตามบริเวณชายแดนของทั้งสองประเทศเว้าเฉพาะขอบเขตชายแดนของสองแขวงคำม่วนและแขวงนครพนมให้นับมือลดน้อยถอยลงมีความสงบและเป็นระเบียบเรียบร้อยและเพื่อให้ประชาชนทั้งสองแขวงทำมาหากินและไปมาหาสู่กันถูกต้องตามระเบียบกฎหมายชายแดนนอกจากนี้ยังเป็นการฝึกซ้อมให้พนักงานวิชาเฉพาะของทั้งสองฝ่ายมีความชำนิชำนาญและมีความเป็นเอกภาพในการประสานงานกันอย่างกลมเกลียวสูงขึ้นกว่าเก่าการรบกับสายตาระวังหน้าอีกตรงมะขามส่วนการจัดกำลังของนรข.นะครับก็จะประกอบด้วยนรข.เขตเชียงรายก็จะมี2สถานีเรือนะครับสถานีเชียงแสนนะครับก็จะใช้เรือประเภทเดียวกันนะครับถัดมาก็เป็น